ສະຖານທີ່ທ່ອງທ່ຽວຖ້ຳກອງລໍເດີນີ້ເດີ. ມື້ນີ້ສີຄວນ ນວນພະຈັນ ປະຈຳການ ຢູ່ສະຖານທີ່ທ່ອງທ່ຽວຖ້ຳກອງລໍນີ້ລະ. ມື້ນີ້ກໍເປັນມື້ວັນທີ 3 ຂອງເດືອນ 5 ເນາະ 2024 ເພິ່ນວ່າ. ຊັ້ນນີ້ກໍມີ ຖືວ່າມີບັນຍາກາດອັນລາບລື່ນແລ້ວເນາະ. ສະມາຊິກຊາວເຮືອນີ້ກໍຕັ້ງໜ້າຕັ້ງຕາເອົາໃຈໃສ່ອອກແຮງງານ ເຖິງເວລານາທີແລ້ວ ຕາມກຳນົດໄວ້ເນາະ 8 ໂມງຫາ 8 ໂມງ 15 ກໍໄດ້ອອກແຮງງານປະຈຳແຕ່ລະມື້ທີ່ມາຮັບໃຊ້ບໍລິການຢູ່ແຫຼ່ງທ່ອງທ່ຽວຖ້ຳກອງລໍເນາະ ເປັນນັກຂັບຂີ່ເຮືອ ແຕ່ລະລຳລະລຳລະນີ້ ໂຊເຟີເຮືອລະນີ້ ແຕ່ລະມື້ຕ້ອງໄດ້ອອກແຮງງານ ຜູ້ທີ່ມາຮັບໃຊ້ບໍລິການຢູ່ນີ້ອອກແຮງງານທຸກໆມື້ເນາະ ເພື່ອຮັກສາຄວາມສະອາດໃນສະຖານທີ່ທ່ອງທ່ຽວຖ້ຳກອງລໍໃນເຮົາ ເພື່ອໃຫ້ນັກທ່ອງທ່ຽວຕ່າງບ້ານຕ່າງເມືອງ ຕ່າງແຂວງ ແລະ ຕ່າງປະເທດ ມາທ່ຽວມາຊົມ ກໍຖືວ່າເຫັນແຕ່ຄວາມສະອາດເນາະ ແລະ ປອດໄພ ວ່ອງໄວທັນໃຈ. ອັນນີ້ທຳມະຊາດນີ້ແບບສີຂຽວ ສີຂຽວນີ້ ມີແຕ່ກົກໄມ້ກົກໄລ້ ເຄືອເຂົາເປົ່າຍາຍ ໃບໄມ້ກໍຂຽວ ທຳມະຊາດ ຖືວ່າຍັງສວຍສົດງົດງາມເນາະ. ກໍມີຮອດກົງຈີທໍລະນີເຜົາ ທີ່ລົງມາຫຼິ້ນມາຊົມ ຫຼືວ່າມາກິນດອກໄມ້ ຫຼືວ່າດອກແຄນີ້ແຫຼະເນາະ. ໃບໄມ້ຍາມນີ້ ໃບໄມ້ອ່ອນນີ້ ມີຄຸງທີ່ລົງມານະ ກິນໃບໄມ້ຢູ່ນີ້ແຫຼະ ແຫຼ່ງທ່ອງທ່ຽວເຮົານີ້ລະ. ຖ້າຜູ້ໃດມາຕົງເວລາກໍອາດຈະເຫັນເນາະ ຄຸງ. ອັນນີ້ເປັນສະຖານທີ່ທາງເທິງຕົວນີ້. ເອົາ ລົງໄປທາງພຸ້ນໄດ້ ສະມາຊິກຊາວເຮືອ ລົງໄປທາງພຸ້ນແດ່ ທາງກັນເຈື່ອນແດ່. ເອົາແລ້ວ ຄັ້ງແນ່ໄດ໋ ຊິລົງຢູທູບໄດ້ນີ້ໄດ໋. ໄດ້ 10 ປາຍລາຍການແລ້ວເດ້ ເຂົ້າເບິ່ງຢູ່ຕິ FC ໄດ້ເຂົ້າເບິ່ງຢູ່ຕິ. ກໍໄດ້ 1000 ປາຍລະ ທີ່ຄົນເຂົ້າເບິ່ງນີ້. ເປີດຊ່ອງຢູທູບແລ້ວໄດ໋ ສີຄວນ ນວນພະຈັນນີ້. ຈານໄພ ເຂົ້າເບິ່ງຢູ່ຕິ ຊ່ອງຢູທູບ ຊ່ອງຢູທູບເຂົ້າເບິ່ງຢູ່ຕິ. ອັນນີ້ທ່ານຈານໄພນະນີ້ເດີ ສະມາຊິກຊາວເຮືອ ແລະ ທັງພ້ອມທັງເປັນ FC ນີ້ລະເນາະ ຜູ້ສະໜັບສະໜູນທາງຊ່ອງຢູທູບ. ຕິດຕາມໄດ້ເດີ ສີຄູນ ນວນພະຈັນ ສາຍລົມເຢັນ. ມື້ນີ້ມາປະຈຳການຄືເກົ່າ ທິດໜຶ່ງມາເທື່ອໜຶ່ງເນາະ. ອັນນີ້ເປັນທາງລົງ ທາງລົງທ່າເຮືອເຂົ້າຖ້ຳເດ້ນີ້ເດີ ທາງລົງທ່າເຮືອເຂົ້າຖ້ຳ ເພື່ອຂີ່ເຮືອເນາະ ລອດໄປເບື້ອງໜ້າຕານ ຊົມວິວທຳມະຊາດຢູ່ໃນຖ້ຳ ແຕ່ລະຈຸດລະຈຸດ ຈຸດພະທາດຖ້ຳເກົ່າ ຈຸດພະທາດຖ້ຳໃໝ່ເນາະ. ມັນມີສອງຈຸດທີ່ວ່າສວຍສົດງົດງາມ ທີ່ເກີດມາມະຫັດສະຈັນຢູ່ໃນຖ້ຳ ບໍ່ມີຜູ້ໃດປັ້ນແຕ່ງຂຶ້ນ. ອັນນີ້ເປັນຮູຖ້ຳເຂົ້າໄປນີ້ ຮູຖ້ຳເຂົ້າໄປແລ້ວນີ້ນະ ເຮືອຈະຈອດຢູ່ໃນຖ້ຳພຸ້ນເນາະ. ແມ່ນ້ຳຫີນບູນຕົວນີ້ຖືວ່າໄຫຼສູ່ພຸ້ນລະ ນ້ຳຂອງ ປາກຫີນບູນພຸ້ນລະ ແມ່ນ້ຳຕົວນີ້ເດີ. ບາງຄົນສົນໃຈວ່າ ໂອ້ ນ້ຳອັນນີ້ມັນໄຫຼມາຈາກໃສ? ໄຫຼມາຈາກພຸ້ນລະ ທ່າຂັນແກ້ວ ນາຕານພຸ້ນລະ. ຕອນນີ້ມັນເປັນນ້ຳອອກບໍ່ເນາະ ຕອນຍາມຝົນມັນຈະມີນ້ຳໂຕນຕາດ ເພິ່ນວ່າຂຸນຫາດຕາດຕອງພຸ້ນລະ. ແລ້ວກໍຕອນຍາມແລ້ງມັນກໍໄຫຼຢູ່ບໍ່ຂາດ ຖືວ່າລົງສູ່ພຸ້ນລະ ສອງຫ້ອງ ລົງປາກຫີນບູນເຮົາພຸ້ນລະ ທ່າອຸເທນເດີ ສາຍໂຕນີ້ນະ. ກະລຸນາຜູ້ໃດເຂົ້າເບິ່ງກໍເບິ່ງໃຫ້ມັນສຸດເນາະ ເພາະວ່າການໄລຟ໌ສົດນີ້ກໍຖືວ່າເພື່ອໃຫ້ແຂກຄົນ ຫຼືວ່ານັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ຕ່າງແຂວງຕ່າງເມືອງໄດ້ເບິ່ງໄດ້ຊົມຈຸດແຫຼ່ງທ່ອງທ່ຽວຂອງໄທເຮົາເນາະ. ອັນນີ້ມັນທຳມະຊາດຍັງຫຼາຍ ກົກໄມ້ກົກໄລ້ຖືວ່າຍັງຫຼາຍນະ. ເອົາ ສ່ຳນີ້ໄດ້ເນາະ ໃນການໄລຟ໌ສົດກໍໄດ້ ຖືວ່າເຖິງເວລານາທີທີ່ວ່າຈະໝາຍຄິວໃຫ້ບັນດານາຍເຮືອເນາະ ທຸກຄົນ ເພິ່ນອອກແຮງງານແລ້ວກໍໄດ້ມາໝາຍຄິວໃຫ້ເພິ່ນເນາະ ແຕ່ລະຄົນທີ່ມາອອກແຮງງານ ມາຮັບໃຊ້ບໍລິການນີ້ ກໍຂໍຂອບອົກຂອບໃຈບັນດາ FC ທັງຫຼາຍທີ່ໄດ້ເບິ່ງໄດ້ຊົມ ແລະ ຕິດຕາມໃນຊ່ອງຢູທູບຂອງສີຄວນນີ້ ກໍຂໍໃຫ້ມີສຸຂະພາບເຂັ້ມແຂງ ຫ້າວຫັນໝັ້ນຍືນເໝິດທຸກຄົນ ຂໍຂອບໃຈ.